ໂດຍ ມາແຕ່ນາ ອອກໄປແຕ່ເດິກອີ່ຫຼີນີ້. ແຕ່ເດິກ ແຕ່ເຊົ້າໄປຟັງສຽງເຄາະງົວຫັ້ນຢູ່ພຸ້ນນະ. ອໍ ໄດ້ຍິນຢູ່ບໍ່? ກຸ້ງໆ ເອີ ໄດ້ຍິນຢູ່ ເຂົ້ານາຈຸນັ້ນໄຫຼ. ມັນບໍ່ໄດ້ຕີເມຍຕິ? ບໍ່ໄດ້ຕີ. ຫາກມັນວ່າຫັ້ນກິນແລ້ວມັນຫຍິກອັນນີ້ ມັນຢາກປາດຄໍນີ້. ອໍ ນັ້ນແຫຼະ ຈັ່ງປົບຫັ້ນ. ເອີໆ ເພາະວ່າຫັ້ນເຈົ້າບໍ່ວິດປົບ ເຂົາໃຊ້ຄວາມຮຸນແຮງເນາະ. ວ່າແລ້ວຄົນກິນບໍ່ນີ້? ເຈົ້າຫາປົບແຖວນັ້ນກໍໄດ້ລູກເອີຍ ບໍ່ຕ້ອງເມືອ. ຄັນເມືອແລ້ວມັນຍາກ. ນ້ຳກິນເຈົ້ານີ້ເດ້ຊະ? ນ້ຳກິນນະ ກິນນ້ຳຝົນນີ້ແຫຼະ ໝົດນ້ຳຝົນນີ້ກໍແລ້ວແຫຼະ. ອໍ ໄດ້ກິນນ້ຳຝົນ ໄດ້ຊື້ກິນ. ຫາເງິນຊື້ນ້ຳອີກບັດນີ້. ຫາເງິນຊື້ນ້ຳອີກ. ບັດນ້ຳໃຊ້ເດ້ ເຈົ້າໄປຕັກຢູ່ໃສ? ນ້ຳໃຊ້ຫະ? ບໍ່ມີຫັ້ນ. ກວ້າງຫັ້ນ ນ້ຳໃຊ້ເຂົາ ພໍ່ມ່ວງຍັງບໍ່ໄດ້ເພຫັ້ນ ໃຊ້ນະຫັ້ນ ຍາມແລ້ງຫັ້ນ. ໄປຕັກເອົາ. ໄປຊຸກເອົານະຫັ້ນ. ອັນນີ້ກໍມັນເພແລ້ວ ປີນີ້ຈັກຊິໄປຕັກຢູ່ໃສແຫຼະ. ອໍ ແຕ່ເກົ່າຫັ້ນຍັງວ່າອັນ ນ້ຳໜອງເນາະ. ນ້ຳໜອງກໍຮອດ ນ້ຳມັນແຫ້ງຫັ້ນເດ້ ງົວຄວາຍ. ໜອງເຮືອ ນີ້ໜອງເຂົາແມ່ມິວກໍເພີ ມັນເປື້ອນເນາະ. ມັນເປື້ອນ. ສະຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມທຸກທ່ານ. ມື້ນີ້ຂ້ອຍກະມາຢູ່ເຮືອນແມ່ເຖົ້າສົມເນາະ. ແມ່ເຖົ້າສົມເພິ່ນກະກຳລັງຫຸງເຂົ້າຫຸງປາຢູ່ ພໍ່ແມ່ພີ່ນ້ອງ. ມາ ດຽວມາທຳຄວາມຮູ້ຈັກນຳກັນ. ສະບາຍດີແມ່ເຖົ້າສົມ. ສະບາຍດີ. ນີ້ແມ່ເຖົ້າສົມເພິ່ນກະ ຫາກະມາແຕ່ນາບໍ່? ໂດຍ ມາແຕ່ນາ. ອອກໄປແຕ່ເດິກອີ່ຫຼີນີ້. ແຕ່ເດິກ ແຕ່ເຊົ້າໄປຟັງສຽງເຄາະງົວຫັ້ນຢູ່ພຸ້ນນະ. ອໍ ໄດ້ຍິນຢູ່ບໍ່? ກຸ້ງໆ ເອີ ໄດ້ຍິນຢູ່ ເຂົ້ານາຈຸນັ້ນໄຫຼ. ເອົາແຫຼະ ແມ່ນ້ຳດີ. ໄປຮອດພຸ້ນແຫຼະ? ບໍ່ຮອດ ຟັງແຕ່ນາ ຫັງເຂົາໄຫຼອຸກະທຸກຢູ່. ອໍ ຫັ້ນມັນຂຶ້ນພາກນີ້ ມັນຂຶ້ນອີກ ຕາເວັນປານນີ້ຂຶ້ນແລ້ວ ມັນເລີ່ມຈະໄປ. ມັນເລີ່ມມາຫາເຂົ້າແຕ່ເຊົ້າແລ້ວນີ້ເນາະ. ງົວບ້ານປ້າໃຫຍ່. ປ້າຕິໂຕ ໂອ້ຍ ດຽວນີ້ຕ້ອງນຳໄດ໋ ຄັນມີນຳເຈົ້າມີໄດ້ຄ່າເຂົ້າໄດ້ແທ້ເດ້ນີ້. ຊິປະງົວກິນເຂົ້າ. ອັນນີ້ກໍໝົດ ອັນນີ້ກໍແລ້ວໝົດເລີຍ. ເຂົ້າ ຊິໄມ່ມີເຂົ້າອັນນັ້ນແຫຼະ. ເບິ່ງເຂົ້າເປັນຕຽງ. ມື້ນີ້ຫຸງເຂົ້າອີກບໍ່ມື້ນີ້? ມື້ນີ້ຫຸງເຂົ້າອີກ. ນີ້ເດ້ ໃກ້ຊິສຸກແລ້ວເນາະ. ອັນນີ້ຖືວ່າສຸກແລ້ວບໍ່ນີ້ ຫຼືຍັງ? ຈົນມັນຜຸຂຶ້ນ. ຜຸແລ້ວ. ອໍ ມັນຜຸແລ້ວກະນ້ຳ ຖ້າແຕ່ນ້ຳແຫ້ງບໍ່? ອໍ ລູກຊາຍແຫຼະໄປແລ້ວ. ໄປແລ້ວ ອອກນາແລ້ວ. ອອກນາແລ້ວ. ອອກນາແລ້ວ ປະບໍ່ໄດ້. ໄດ້ກິນເຂົ້າຢູ່ບໍ່ ອອກໄປແຕ່ເຊົ້ານີ້? ຜູ້ນ້ອງຫັ້ນ ເຂົ້າມື້ຄືນນີ້ຫັ້ນເດ້ ເຂົ້າໜຽວຖ້ວຍໜຶ່ງ. ອໍ ເຂົ້າໜຽວຖ້ວຍໜຶ່ງຫັ້ນ. ເພິ່ນກິນເຂົ້າກໍອອກໄປກ່ອນເນາະ. ອອກໄປກ່ອນ ຖືໄປກິນຢູ່ກະນາແຫຼະ. ອໍ ແລ້ວແມ່ເຖົ້ານີ້ແຫຼະ ຊິອອກໄປຕາມຫຼັງອີກບໍ່? ຈັກໜ້ອຍນີ້ຫັ້ນຝົນບໍ່ຕົກອອກອີກ. ອໍ ໄປຫາຂຸດຈິລໍຫານັ້ນ. ອໍ ຊິອອກໄປເກາະເຂົາຫັ້ນ. ອໍ ເກາະໃຫ້ໝົດເຊ. ກິນຫວານນີ້ຫະ. ອໍ ຢ້ານແບບຈັ່ງນັ້ນມັນເຮົາມາລຳອີກລະໝົດແນ່ເນາະ. ແມ່ນແລ້ວພໍ່ແມ່ພີ່ນ້ອງ. ນັ້ນແຫຼະ. ແມ່ເຖົ້າສົມນີ້ເລີຍຊິອອກໄປເກາະເຂົ້າມື້ນີ້ຫັ້ນ ແຕ່ວ່າຄັນເຮົາຊິໄດ້ມານີ້ກໍໜ້າຈະເປັນຕອນແລງຄ່ຳໆຄືເກົ່າພໍ່ແມ່ພີ່ນ້ອງ ເພາະວ່າມື້ນີ້ຫັ້ນໄດ້ມາສອບຖາມເພິ່ນແລ້ວ. ຝົນບໍ່ຕົກຫັ້ນຊິເກາະເອາະແລ້ວ ອ້າວຫັ້ນໃຫ້ເກາະໃຫ້ໝົດແລ້ວ ແລ້ວວ່າຫັ້ນງົວກິນແລ້ວໝົດໄດ້ ບໍ່ມີເຂົ້າ. ພັດເຂົ້າພັດແຮ່ງອຶດຊ້ຳອີກເນາະ. ອຶດແລ້ວ ແຕ່ເກົ່າກໍໄດ້ 10 ສອບກໍຍັງບືນແລ້ວແມ່ນບໍ່? ບືນແລ້ວ. ບັດດຽວນີ້ແພງງົວເຮົາກິນອີກ. ໂອ້ຍ ເສຍດາຍລູກຫາ. ໂອ້ຍ ຊິໄດ້ບໍ່ສອງສາມສອບ ວ່ານັ້ນແຫຼະ ເພາະວ່າມັນເປັນເຂົ້າອີ່ຫຼີຫັ້ນນະ. ຫຸງຕອນເຊົ້ານີ້ແຫຼະ ຍັງເຂົ້າຈັກອັນນີ້ບັດ ຍັງເຂົ້າແຕ່ສອງຖ້ວຍບໍ່? ເອີ ຍັງສອງ. ນີ້ ຫຸງຕອນແລງກັບມື້ອື່ນນີ້ໝົດແຫຼະ. ນີ້ ຕອນແລງກັບມື້ອື່ນ ມື້ອື່ນກັບມື້ອື່ນຕອນເຊົ້າ. ຄັນຕອນເພນມາຕອນແລງມາອີກກະ ໂອ້ຍ ແມ່ເຖົ້ານີ້ກະຊິຄິດໜັກຢູ່ດອກເນາະ ເພາະວ່າຊິຫາຈິລໍຫາອັນນີ້ມັນກະຝົນຕົກມາອີກນີ້ກໍ ໂອ້ຍ ລຳບາກຢູ່ແຫຼະພໍ່ແມ່ພີ່ນ້ອງ. ຕາຍລະ ຫາລັກຫາລັບຫາແທນໝູ່ກະ ເອີ ໄດ້ໄປຫາລັບຫາຢືມໝູ່ອີກເນາະ. ໂອ້ຍ ພີ່ນ້ອງເອີຍ ຄວາມຈົນນີ້ແຫຼະເນາະ ທຸກບໍ່ມີບ່ອນຢູ່ກະພໍໄດ້ຊົນເນາະ. ອັນນີ້ທຸກບໍ່ມີເຂົ້າກິນນີ້ ທຸກບໍ່ມີເຂົ້າກິນ. ເອີ ລຳບາກ ຍາກນະ ແລ່ນຊ້າຍແລ່ນຂວາ ພໍ່ແມ່ພີ່ນ້ອງເອີຍ ພັດເສດຖະກິດພັດບໍ່ດີແດ່. ເອີ. ຈັກຊິຫາອີ່ຫຍັງມາຂາຍເນາະ. ບໍ່ມີແນວຂາຍ ບໍ່ມີແນວຫາ. ຈັກເຮັດຈັ່ງໃດ. ອໍ ບໍ່ຈັກແນວເຮັດ. ເປັນໜີ້ໝູ່ກໍຍັງ 200,000 ຢູ່ນີ້. ຍັງ 200,000. ແມ່ມິວ. ໂອ້ ແມ່ມິວແດ່. ຫວ່າງເຂົາກິນງົວຫັ້ນ ລັບຫັ້ນລັບນີ້ ລັບນ້ຳໝອກ ລັບນ້ຳມັນ ເປັນ ອໍ ໝາກພາຍ ເປັນໝາກເປັນງົວ. ເຮັດແລ້ວເດີ ຈັ່ງວ່າລັບເຂົາ. ເອົາ ເວົ້າສູ່ຟັງຕົ້ນປາຍສາເຫດມັນເດ້. ເຂົາກິນງົວຫວ່າງຫັ້ນນັ້ນເດ້ ອີສວັດລ້າງບ້ານ ລູກອີສວັດຕາຍ. ອໍ ລູກເຈົ້າ. ເອີ ຫຼານເນາະ. ຫຼານຕາຍ. ລູກຂອງລູກ. ເພິ່ນມາເສຍຊີວິດຢູ່ເຮືອນນີ້. ເພິ່ນມີສະບາຍບໍ່ ຫຍັງເສຍ? ບໍ່ນະ ມັນເປັນເອົາ ເປັນເອົາບາດດຽວເລີຍ. ເອີ ໄຫ້ເຂົາ ໄຫ້ເຂົາເລື່ອງເຂົາໄປ. ອໍ ຈັກປີເດັກນ້ອຍ? ບໍ່ຮອດປີດອກ ຫາກຄົນມັນຮູ້ຈັກແລ້ວ ມັນນັ່ງແລ້ວເດ້. ອໍ ມັນຂາດ. ເອີ ບໍ່ຮອດປີໄວ້ພີ່ນ້ອງ. ແລ້ວກະຮີດຄອງທາງພີ້ນີ້ ຖ້າໄປເອົາລູກເອົາຜົວຢູ່ບ້ານອື່ນ ເອີ ມາຈອບແມ່ມາຈອບພໍ່ແລ້ວ. ບໍ່ແມ່ນຈອບ ລາວເມືອເດ້ ເມືອເຮືອນ ແຕ່ເຮືອນຜົວເດ້ ລາວ ອໍ ຢາກປະຜົວ ຫາກປະບໍ່ໄດ້ ລົບຄືນອີກ. ອໍ ແລ້ວແບບກັບໄປກັບມາ. ເອີ ກັບໄປກັບມາ. ເອີ ຂ້ອຍບໍ່ ເອີ ເຈົ້າບໍ່ລົບ ບໍ່ລົບ ເຮັດແນວໃດກໍບໍ່ລົບ. ຈັກໜ້ອຍເຂົາຕີນະຄາວ່າຂ້ອຍນະຂ້າລູກລາວ. ຂ້ອຍບໍ່ລົບແມ່ເອີຍ ເຮັດແນວໃດກໍຂ້ອຍບໍ່ລົບ. ຫັ້ນລາວມີຄວາຍໃຫ້ຂ້ອຍໂຕໜຶ່ງ ກັບເງິນ 2 ລ້ານຫັ້ນຂ້ອຍລົບ ລາວວ່າ. ມາຂ້ອຍເລີຍຈຳມາເຂົ້າພີ້. ອໍ ຈຳມາເຂົ້າພີ້ແລ້ວກໍ ມື້ນັ້ນຈັກມັນເປັນແນວໃດ ນອນຢູ່ໄປຢູ່ມາ ມີແຕ່ລາວເຮືອນທາງຜົວຫັ້ນລະ ແມ່ກະອີ່ແມ່ຂ້ອຍ ແມ່ຍ່າຂ້ອຍ ໂອ້ ຜົວຂ້ອຍ ໄປຫາເຂົ້າອຶດເຂົ້າກໍຂ້ອຍບໍ່ໄດ້ຫາ ມີແຕ່ເພິ່ນຫາ ຂ້ອຍບໍ່ໄດ້ຫາ ທຸກກໍຂ້ອຍບໍ່ໄດ້ຫາ ລາວວ່າ. ໂອ້ ຈົ່ມແຕ່ເຮືອນຜົວຫັ້ນແຫຼະ. ລາວເວົ້າເອງລາວເລີຍ. ສອງມື້ ສອງມື້ລາວຈົ່ມ. ອໍ ມື້ທີສາມລາວໄປໂລດ. ໂອ້ຍ ໄປຢູ່ນຳຜົວເລີຍ. ເອົ້າ ຄືເປັນແນວນັ້ນເນາະ. ຂ້ອຍຈົນ ຕອນກ່ອນທີ່ຈະຈ້ຳພີກະທຳມະດາຄົນ. ທຳມະດາຕອນນັ້ນນະ. ເອົ້າ ວ່າຢາກເມືອ. ມັນປ່ຽນໃຈໂລດ ປັບອັນນັ້ນຄາວໜຶ່ງໄປເລີຍ. ເມືອເລີຍ. ດຽວນີ້ກໍຢູ່ບ້ານຜົວເລີຍ. ຢູ່ພຸ້ນ. ຜົວຫັ້ນໄດ້ຍິນແມ່ນຳຫັ້ນນະວ່າລາວພື້ນ. ຜົວ ໂອ້ ມັນພື້ນໃຈ ເມຍມາແລ້ວໄປຜ່ອນເລາະໄຮ່ນາ. ອໍ ມັນບໍ່ໄດ້ຕີເມຍຕິ? ບໍ່ໄດ້ຕີ ຫາກ ອໍ ມັນວ່າ ດີຢູ່ຊະ ຫັ້ນກິນແລ້ວມັນຫຍິກອັນນີ້ ມັນຈະປາດຄໍນີ້. ອໍ ນັ້ນແຫຼະ ຈົ່ງປົບຫັ້ນ. ເອີໆ ເພາະວ່າຫັ້ນເຈົ້າບໍ່ວິດປົບ. ເຂົາໃຊ້ຄວາມຮຸນແຮງເນາະ. ວ່າແລ້ວຄົນກິນບໍ່ນີ້? ເຈົ້າຫາປົບແຖວນັ້ນກໍໄດ້ລູກເອີຍ ບໍ່ຕ້ອງເມືອ. ອໍ ມັນເມືອແລ້ວມັນຍາກ. ມາຢູ່ນຳແມ່ກໍມັນໄກເນາະ. ພັດໄມ່ມີເງິນໄມ່ມີຄຳອີກຫັ້ນແຫຼະ. ບໍ່ມີເງິນບໍ່ມີຄຳແລ້ວມັນຍາກ. ໂອ້ຍເນາະ. ອັນນີ້ກໍຫາເງິນນີ້ແຫຼະ ມາແລ້ວກໍກິນຄວາຍອີກຂ້ອຍນີ້. ນີ້ຍັງມີທັນແລ້ວບໍ່ນີ້? ຍັງເລີຍ. ຍັງຊິກິນງົວກິນຄວາຍ. ກິນຄວາຍຕັດອີສວນເມືອເຮືອນຜົວນີ້. ອໍ ອັນ ຈຳມາເຂົ້າພີແລ້ວກໍກິນຄວາຍອີກ. ອໍ ທຸກເທົ່າໃດແຮ່ງຊ້ຳເນາະ ເວົ້າງ່າຍໆກໍໄດ້. ໂອ້ຍ ເພາະວ່າລູກນະໄປຢູ່ເຮືອນຜົວ ແລ້ວກັບມາຫາແມ່ ວ່າຊິບໍ່ກັບໄປຫາຜົວ ເພາະວ່າຜົວນະຫຼິ້ນກິນບໍ? ໂອ້ ອໍ ແລ້ວເພິ່ນຢ້ານ ຢ້ານຕາຍວ່າຊັ້ນເສຍ. ຢ້ານຕາຍ ຢ້ານຜົວຂ້າ ປົບ. ບັດນີ້ລະຈັກເປັນແນວໃດອີກ ບັດນີ້ພິງບາດໜຶ່ງ ແລ້ວກໍເລີຍກັບເມືອບາດດຽວອີກ. ເອີ ໂອ້ ພໍ່ແມ່ພີ່ນ້ອງ ອັນນີ້ຄືຕົ້ນປາຍສາເຫດທີ່ເພິ່ນໄປລັບໜີ້ຢືມສິນ. ແລ້ວກໍເປັນໜີ້ໝູ່ບັດນີ້. ບໍ່ຈັກຊິຫາເງິນຊື້ເຂົ້າ ບໍ່ຈັກຊິຫາເງິນໃຊ້ໜີ້ ບໍ່ຈັກຊິຫາຊື້ເຂົ້າ ບໍ່ຈັກຊິຫາໃຊ້ໜີ້ ໃຊ້ວ່າຄົນຕາຍບໍ່. ຄົນຕາຍກະແລ່ນໃສ່ຄົນຕາຍແດ່ ແລ່ນໃສ່ຊື້ເຂົ້າ ບໍ່ຈັກໃຊ້ໜີ້. ໂອ້ ປີນີ້ຈະແມ່ນລຳບາກອີ່ຫຼີ ຫ້ຳເອີຍຂ້ອຍ. ລຳບາກອີ່ຫຼີ ເນາະ ຫຼາຍອັນຫຼາຍແນວ ສຳລັບປີ ແມ່ຈັກຊິວຽກລູກແດ່ ວຽກຕົວເອງແດ່ ແຕ່ວ່າແມ່ນີ້ກໍສູ້ສຸດຍອດເລີຍເນາະ. ອໍ ໂທ້ ບໍ່ມີຢູ່ ແຕ່ວ່າແບບສູ້ຊີວິດ ຂ້ອຍທຸກ ແຕ່ລູກຍັງນ້ອຍ ເຖົ້າປານນີ້. ຈົນອາຍຸຈັກປີແລ້ວຕອນນີ້? 50 ບໍ່ 50 ນີ້ແຫຼະ. ອໍ ປະມານ 40. ຫຼື 50 ອັນນີ້ເພິ່ນກໍບໍ່ຈື່ ພໍ່ແມ່ພີ່ນ້ອງເອີຍ. ເພື່ອຊິຫາເງິນໄດ້ແຕ່ລະບາດແຕ່ລະກີບເນາະ ພໍແຮງຄຳເອີຍ. ໄດ້ເງິນກະ 10-20 ພັນ ກະຖືວ່າບືນສຸດໆແຫຼະ ໄດ້ຈິລໍປະມານ 50 ໂຕ ຫຼື 100 ໂຕພຸ້ນແຫຼະ ຈັ່ງຊິໄດ້ຮອດ 50 ພັນ ປະມານນັ້ນ ພໍ່ແມ່ພີ່ນ້ອງເອີຍ. ອັນນີ້ໃຫ້ແດດໄຄແດ່. ແມ່ເຖົ້າເພິ່ນກະຢາກໃຫ້ແດດ ເພື່ອວ່າຈະໄດ້ໄປຫາຈິລໍມາຂາຍເນາະ. ແມ່ນ ຫາຈິລໍມາຂາຍ ຊິໄດ້ໄປໃຊ້ໜີ້ໝູ່ ພໍ່ແມ່ພີ່ນ້ອງ. ເບິ່ງເດີຄວາຍເດີລູກ ເຂົ້າສວນເດີ. ອັນບັດນ້ຳກິນເຈົ້ານີ້ເດ້ຊະ? ນ້ຳກິນຫາກິນນ້ຳພົນນີ້ແຫຼະ ໝົດນ້ຳພົນນີ້ກໍແລ້ວແຫຼະ. ອໍ ໄດ້ກິນນ້ຳພົນ ໄດ້ຊື້ກິນ. ຫາເງິນຊື້ນ້ຳອີກບັດນີ້. ຫາເງິນຊື້ນ້ຳອີກ. ບັດນ້ຳໃຊ້ເດ້ ເຈົ້າໄປຕັກຢູ່ໃສ? ນ້ຳໃຊ້ຫະ ບໍ່ມີຫັ້ນ. ກວ້າງຫັ້ນ ນ້ຳໃຊ້ເຂົາ ພໍ່ມ່ວງຍັງບໍ່ໄດ້ເພຫັ້ນ ໃຊ້ນະຫັ້ນ ຍາມແລງຫັ້ນ. ໄປຕັກເອົາ. ໄປຊຸກເອົານະຫັ້ນ. ອັນນີ້ກໍມັນເພແລ້ວ ປີນີ້ຈັກຊິໄປຕັກຢູ່ໃສແຫຼະ. ອໍ ແຕ່ເກົ່າຫັ້ນຍັງວ່າອັນ ນ້ຳໜອງເນາະ ນ້ຳໜອງກໍຮອດ ນ້ຳມັນແຫ້ງຫັ້ນເດ້ ງົວຄວາຍ. ໜອງເຮືອ ນີ້ໜອງເຂົາແມ່ມິວກໍເພາະ. ມັນເປື້ອນເນາະ. ມັນເປື້ອນ. ນ້ຳເປື້ອນເລີຍບໍ່ກ້າໃຊ້ ພໍ່ແມ່ພີ່ນ້ອງ. ອັນນີ້ເວົ້າເລື່ອງນ້ຳ. ເອົາ ດຽວມາຕໍ່ກັນເລື່ອງເຂົ້າເລື່ອງນ້ຳເພິ່ນອີກ. ສົມມຸດວ່າເຂົ້າໝົດນີ້ເດ້ ເຈົ້າຊິໄປເຮັດແນວໃດອີກບັດນີ້? ເຂົ້າໝົດນີ້ ຝົນກໍຊິຕົກຕະຫຼອດແຫຼະ ພາຍຸຍັງຊິເຂົ້າຢູ່ເດ້ນີ້. ດຽວນີ້ ພາຍຸບົວລອຍນີ້ມັນຊິເຂົ້ານຳໆເຮົາມາອີກເດ້. ຕາຍແລ້ວ. ມັນຫາກໍຮອດເຄິ່ງຂອງອັນຫວຽດນາມເຂົາວ່າ ແຕ່ມັນມາໂຕນໃສ່ເຮົາອີກນີ້ກໍ ຝົນຕົກຄູ່ມື້ອີກແຫຼະ. ຄັນບໍ່ເຮັດວ່າ ຄືຂ້ອຍວ່າກໍເອົາເຂົ້າຫັ້ນ ຢ້ານເປື່ອຍໃນໄຮ່ນາ. ມັນຜຸກ ມັນຊິຫັກລົງບັດນີ້ເນາະ. ມັນຫັກລົງ ພີ່ນ້ອງ. ໂອ້ ບັດເຈົ້າໄດ້ເຂົ້າມາແລ້ວ ຢຽບມາແລ້ວແຫຼະ ເຈົ້າໄປເຮັດແນວໃດບັດນີ້? ຂ້ອຍຊິເຮັດແນວໃດ ຢາກ ອັນນັ້ນ ເຮົາສະດອກ ກໍໄປສະດອກຕາງອູ່ນີ້ນະ. ຂັງ ມີບ່ອນຂັງ. ໂອ້ ເພິ່ນຊິຂັງໃຜ? ສັງກະສີກໍບໍ່ມີ. ບອກກໍເອົາເມືອໄປພຸ້ນໝົດ. ເຈົ້າຢາກເອົາສັງກະສີໃໝ່ ບັດໂຕເສຍດາຍ ຢ້ານມັນດັບ. ອໍ ບັດເຮົາຊິໄປໃຊ້ໄປມຸງ ເພາະວ່າຊິມີແຜນການລົງແຕ່ເຮືອນໂຕນີ້ເນາະ ມ້າງເຮືອນໂຕນີ້ ວ່າຊິໄປເຮັດໃໝ່ອີກ ພໍ່ແມ່ພີ່ນ້ອງ. ເຮັດໃໝ່ອີກຫັ້ນ. ອັນນີ້ເພາະວ່າປວກມັນຂຶ້ນໝົດແລ້ວ ເພິ່ນຢາກຍ້າຍອອກແຕ່ນີ້. ປວກຂຶ້ນໝົດແລ້ວ. ບໍ່ມີບ່ອນຢູ່. ເບິ່ງນີ້ເສົານີ້ ຂ້ອຍຈ້າງນີ້ ເສົານີ້ເຂົາຖາກໃຫ້ ເສົາລະແສນໄດ໋ນີ້. ໂອ້ ຈ້າງ ເສົາລະແສນ. ແມ່ນເງິນຕົວເອງ ເງິນເຂົາ. ໂອ້ ເພິ່ນຊ່ອຍບໍ່? ຕົວນີ້ກໍໄດ້ ເງິນເຂົາ. ແຕ່ເຮືອນຕົວນີ້ຫັ້ນ ເຄື່ອງລຸ່ມ ເຄື່ອງລຸ່ມ ເຄື່ອງເທິງ ທັງເທິງທັງລຸ່ມນີ້ກະໝົດ 6 ລ້ານປາຍ. ອໍ ສະເພາະເຮັດໄມ້. ຫາເງິນເຂົາ. ອໍ ເພິ່ນຊ່ອຍບໍ່? ເພິ່ນຊ່ອຍ. ເງິນເຂົາເອງຈ່າຍແຕ່ພຸ້ນ. ອັນນີ້ກໍດ້ວຍຄວາມເມດຕາຂອງອັນຍາທ່ານບໍ່? ຍາທ່ານ ພໍ່ແມ່ພີ່ນ້ອງ. ຍາທ່ານ. ອໍ ທີ່ອັນລູກຊາຍເຈົ້າໄປໂບດບໍ່ ຫຼືວ່າ? ລູກຊາຍໄປໂບດ. ເພິ່ນກໍອີ່ຕົນສົງສານພໍ່ແມ່ພີ່ນ້ອງ ແຕ່ເກົ່າແຮ່ງເຮືອນແມ່ເຖົ້າອັນນ້ອຍໆໜຶ່ງແລ້ວ. ເສົາເກົ່າຫັ້ນກໍຍັງມີຢູ່ເນາະ. ໃຊ່ລະ ຍັງມີຢູ່ ເພິ່ນຍັງເກັບໄວ້ຢູ່ນ້ອຍໆ. ເສົາເຮືອນອັນນັ້ນຫັ້ນ ແລ້ວກໍເອົາເມືອໄປພຸ້ນໝົດ ບໍ່ຈັກແອ່ນ ບໍ່ຈັກເຮັດຝາເຮືອນ ເອົາເມືອໝົດ ຈະໄປໄດ້ຫຍັງ. ເພິ່ນໄປປຸກຢູ່ພຸ້ນອີກແມ່ນບໍ່? ເພິ່ນຄືບໍ່ຍ້າຍມາຢູ່ນຳເຈົ້າເນາະ? ບໍ່ຢູ່. ຄັນວ່າຢູ່ ບໍ່ຢູ່ ຢູ່ຫັ້ນແຫຼະ ເພາະວ່າອຶດເຂົ້າຄືກັນ ຄູ່ແຕ່ລະມື້ນີ້ ບໍ່ມີເຂົ້າກິນ. ນັ້ນນະ ນອນອົດນອນຫິວຢູ່. ນີ້ກໍມາຢູ່ນຳແມ່ ພໍຊິໄດ້ຫາເຮັດນັ້ນເຮັດນີ້ກໍຈັ່ງໄຄເນາະ. ຫວານມາຊື່ນີ້ໄປຫາແມ່ ໂອ້ຍ ເຂົາວ່າບໍ່ມີເຂົ້ານະ ຄັນແດດໄຄແລ້ວວ່າຊິບອກລູກໃຫ້ໄປກ່ຽວ ກ່ຽວໄດ້ແລ້ວກໍຢຽບເອົາ ພ້ອມກັນກິນໜ້ອຍກໍຕາມ. ເຮັດແນວໃຫ້ລູກ. ບໍ່ມີກໍຈຳເປັນແຫຼະເນາະ ຊ່ອຍກັນກິນ. ກິນນຳກັນໜ້ອຍດຽວກັນ. ທັງລູກທັງຄືວ່າວິດແມ່ ວິດກໍແມ່ພັດບໍ່ວິດລູກ ຍັງຄິດ. ແມ່ນີ້ແນວເລີກກໍຍັງເປັນຫ່ວງລູກຄືເກົ່າເນາະ. ໂອ້ ຍັງເປັນຫ່ວງ. ລູກກໍຍ້າຍອອກ ແຕ່ແມ່ກໍອຶດເຂົ້າອຶດນ້ຳຄືກັນ. ຄືອີແທະຢູ່ພຸ້ນກໍຄືກັນ. ອຶດເຂົ້າຕະຫຼອດຜູ້ນັ້ນກະ ໄດ້ຫາເງິນຊື້ເຂົ້າຢູ່ ບໍ່ໄດ້ຢຸດບໍ່ໄດ້ເຊົາເນາະ. ລາວບໍ່ໄດ້ຫານະ ຫັນໄດ້ເງິນ ຫັນໄດ້ເງິນແມ່ຫັ້ນຝາກຂຶ້ນແຕ່ພຸ້ນ ແຕ່ ກຸງເທບພຸ້ນ. ອໍ ແມ່ຜົວ. ແມ່ຜົວນີ້. ໂອ້ ສະແດງວ່າເພິ່ນກໍຍັງດີຢູ່ເນາະ. ເພິ່ນຍັງມີແມ່ຜົວເຮັດລາ ເຮັດງານຢູ່ໄທ. ເຂົາຝາກແລ້ວກໍ ຊື້. ອັນ ບັດເຈົ້ານີ້ໄດ້ເຄີຍໄປໄທໄປນັ້ນຢູ່ບໍ່ແຕ່ກີ້ຮະ? ບໍ່ນະ. ໄມ່ໄດ້ເຄີຍໄປ. ຮອດວຽງໄດ້ໄປຢູ່ບໍ່? ໂອ້ຍ ສະແດງວ່າເງິນບາດນີ້ກໍຊິໄມ່ໄດ້ເຄີຍເຫັນພຸ້ນແຫຼະນີ້ຮະ. ບໍ່ໄດ້ໄປ. ອໍ ໄມ່ໄດ້ເຄີຍໄປທາງເລີຍ. ໄປແຕ່ສາມີນາງນີ້ແຫຼະ ໄປ ວຽງຈັນ ສະຫວັນນີ້ນະ. ສະຫວັນ. ໄປເອົາລູກເຂົາ ແມ່ເຖົ້າເຂົາຢູ່ເໜືອ ລາວເອົາເມຍຢູ່ສະຫວັນພຸ້ນ ພໍ່ເຖົ້າເຂົາເອົາເມຍຢູ່ສະຫວັນ ຢູ່ເໜືອພຸ້ນເດ້. ເອົາເມຍແລ້ວ ເລີຍລາວວ່າ ໄປ ໄອ້ນີ້ລົງໄປເອົານ້ອງເດີ ຢູ່ສະຫວັນ. ອໍ ເພິ່ນຫັ້ນເຮັດວຽກເຮັດການຫັ້ນນະ. ອໍ ແລ້ວໄມ່ມີຜູ້ເອົາລູກເພິ່ນ. ບໍ່ມີຜູ້ເອົາລູກເພິ່ນ ລົງໄປເອົາ. ອໍ ຕອນນັ້ນນີ້ເງິນເດືອນນີ້ເຂົາໃຫ້ເທົ່າໃດຕອນນັ້ນ? ຊິຫຼາຍຫຍັງ? ເດືອນໜຶ່ງກະແສນໜຶ່ງ. ເດືອນລະແສນ. ໂອ້ ຕັ້ງແຕ່ເງິນເດືອນ ເດືອນລະແສນກີບ ພໍ່ແມ່ພີ່ນ້ອງ. ຊິເປັນເງິນບາດນີ້ກະຊິປະມານຢູ່ອັນນ່າ 100 ປາຍໆນີ້ແຫຼະ. ໂອ້ ອັນນັ້ນແຫຼະ. ແຕ່ວ່າໄປໄທນີ້ກະ ໂອ້ ໄດ້ຍິນແຕ່ຊື່. ໄດ້ຍິນແຕ່ຊື່ ວ່າປະເທດໄທ ປະເທດໄທ. ບໍ່ຈັກໄທເລີຍ ຈັກມັນເປັນແນວໃດໄທ ບໍ່ເຄີຍໄປຈັກເທື່ອແຕ່ນ້ອຍ. ໄມ່ເຄີຍເຫັນອີກ. ແຕ່ນ້ອຍໆ ວ່າຢາກໄປແຕ່ນ້ອຍ ຫາກແມ່ບໍ່ໃຫ້ໄປ ຢາກໄປ ມີໝູ່ພາໄປ. ບຸນແຕ່ວ່າລາວບໍ່ໃຫ້ໄປຫັ້ນໄປ ຢ້ານເສຍເລີຍ. ແຕ່ກີ້ພັດມັນຊິຍາກແດ່ເນາະ. ຍາກ. ຈັ່ງໃດເຮົາກໍໄປສ່ຽງເບິ່ງ ບາງທີໄປເຈົ້າ ມັ່ງມີລ່ຳລວຍກະມີເນາະ ແຕ່ເກົ່າກໍໄດ້ ຫາກແມ່ມີໃຫ້ໄປ ບໍ່ມີໃຜຢູ່ນຳແມ່ອີກເນາະ. ບໍ່ມີຜູ້ຢູ່ນຳແມ່. ອໍ ແມ່ຢູ່ຄົນດຽວ. ຄືສາວຕຸກຕາເວົ້າແລ້ວວ່າຢາກໄປຢູ່ ພັດບໍ່ມີໃຜຢູ່ນຳແມ່ ເພິ່ນວ່າ. ນີ້ກໍຍາກ. ອັນນີ້ຫັ້ນວ່າໄປຜູ້ໜຶ່ງຍັງຜູ້ໜຶ່ງ. ອໍ ຊິປ່ອຍນີ້ນະ. ຄັນວ່າ ຜູ້ຊາຍໄປຜູ້ໜຶ່ງຫັ້ນຢູ່. ໄມ່ມີໃຜຢູ່ນຳແມ່ອີກເດ້ເນາະ. ໄປແລ້ວຜູ້ຊາຍຫັ້ນຢູ່. ຕົວນີ້ກໍຊິຍາກແດ່ ຍາກ ພໍ່ແມ່ພີ່ນ້ອງເອີຍ. ເອົາ ບັດເງິນບາດເງິນອັນນີ້ໄດ້ເຄີຍໄດ້ຈັບໄດ້ບາຍໄດ້ເຫັນຢູ່ບໍ່? ບໍ່ ໄມ່ເຄີຍເລີຍນະ. ໂອ້ ບໍ່ເຄີຍໄດ້. ຄັນໄດ້ນີ້ຄືດີໃຈຢູ່ບໍ່? ສົມມຸດວ່າ ບໍ່ເຄີຍໄດ້ບາດ ເງິນບາດ ບໍ່ເຄີຍຈັບເງິນລ້ານ. ໄມ່ເຄີຍເຫັນ. ມີແຕ່ເຮັດເຮືອນກັບເພິ່ນຈ່າຍໃຫ້ຮຽບຮ້ອຍ. ມີແຕ່ເຮົາ ມີແຕ່ເຮົາອັນ ມີແຕ່ເຮົາຫາຄົນໄປເຊາະໄມ້ໄປກົບໄມ້ຊື່ເນາະ. ໂອ້ຍ ພໍ່ແມ່ພີ່ນ້ອງ ຄັນໄດ້ເງິນບາດນີ້ໄດ້ຄືຊິດີໃຈເນາະ. ດີລະ ຄັນໄດ້ກໍເສຍດາຍຢາກຊື້ອີກ. ອໍ ພັດຢາກຊື້ແດ່ ພັດເສຍດາຍແດ່ອີກແມ່ນບໍ່? ເສຍດາຍອີກ ອັນໃດລະເສຍດາຍຢາກຊື້ອີກ. ເຫັນຜູ້ເຖົ້າແຕ່ເກົ່າເພິ່ນໄດ້ເງິນໃບ 1000 ກີບແຕ່ເກົ່າເນາະ ເພິ່ນຊິເໜັບໄວ້ຢູ່ໃນຫົວໝອນນະ. ຈົນມັນແປຄັກໆພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂອ້ ເງິນແຕ່ກີ້ຫັ້ນ ເຫັນບໍ່ ຄົນແຕ່ກີ້ເງິນວຽງ ເງິນວຽງຫັ້ນເດ້. ເພິ່ນເກັບໄວ້ອີ່ຫຼີ. ເກັບໄວ້ ຂ້ອຍກໍຍັງຈັກໄປໃສດຽວນີ້ ບໍ່ເຫັນແລ້ວ. ເຖົ້າຂ້ອຍເກັບໄວ້ ລາວມາໃຫ້ປະ ລາວວ່າເກັບໄວ້ແລ້ວ ເກັບໄວ້ເປັນຂວັນຖົງ ໃຫ້ມັນເອີ້ນໝູ່ເອີ້ນຄູ່ມັນມາ ເພິ່ນວ່າ. 10 ຊິໝົດ 20 ຊິໝົດ ກະໃຫ້ເກັບໄວ້ຈັກໃບໜຶ່ງຊະ. ໂອ້ ເງິນບາດນີ້ບໍ່ເຄີຍເຫັນເລີຍ. ບໍ່ເຄີຍເຫັນ. ພໍ່ແມ່ພີ່ນ້ອງ ຖືວ່າແບບຍຸກເກົ່າອີ່ຫຼີເນາະ ເນາະ ກະຊິເຫັນຢູ່ ກະເຫັນຢູ່ ເງິນກີບເນາະ. ເຂົາຈ່າຍຫາກຕົວເອງ ບໍ່ເຄີຍຈັບ ບໍ່ເຄີຍຊື້ ບໍ່ເຄີຍໄດ້ເປັນຂອງຕົວເອງ. ບໍ່ເຄີຍໄດ້ຄືໝູ່. ໄດ້ເງິນກີບ ເງິນກີບກະ 4-5 ແສນນັ້ນໄດ້ຢູ່. ອໍ ພໍໄດ້ເຫັນຢູ່ເນາະ ພໍໄດ້ຈັບມາຊື້ຢູ່. ໂອ້ ແຕ່ວ່າເງິນບາດນີ້ບໍ່ເຄີຍເຫັນເລີຍ. ອັນນີ້ຄືບ່ອນທີ່ຫ່າງໄກສອກຫຼີກຫຍັງນີ້ເດ້ ພໍ່ແມ່ພີ່ນ້ອງເນາະ. ແລ້ວກະໄດ້ມາຢູ່ດອກ ອັນສ່ຳ 4-5 ແສນ ກະໄປຊື້ເຂົ້າຊື້ນ້ຳເນາະ. ອັນນີ້ເພິ່ນນີ້ ທາງແມ່ປ້ານີ້ ເຫດຜົນໃດບ່າວບັງຈຶ່ງມາຖ່າຍຄລິບນີ້ ຊິອະທິບາຍສູ່ຟັງ ພໍ່ແມ່ພີ່ນ້ອງ. ກໍຄືຫຼັງຈາກທີ່ຜົວໂສແລ້ວ ຜົວເພິ່ນເສຍແລ້ວຫັ້ນປຶບ ກໍມີລູກພາຫຼານມາບ້ານ ບັດຫຼານພັດຕາຍເນາະ. ໂຕນີ້ມີສອງວຽກເນາະ. ພັດໄດ້ຊື້ງົວຊື້ຄວາຍມາລ້າງບ້ານລ້າງຊ່ອງອີກ ພໍ່ແມ່ພີ່ນ້ອງ. ອັນນີ້ກໍໜ້າເຫັນໃຈເນາະ. ຄືແບບວ່າເຮົາຜູ້ທຸກຜູ້ຍາກນີ້ ໝູ່ຊິຍົກເວັ້ນແລ້ວກໍມີໄດ້ແມ່ນບໍ່? ຫຼືວ່າແນວໃດອີກອັນນີ້? ເປັນໜີ້ປານໃດແຮ່ງເປັນໜີ້ເປັນສິນ ຄືວ່າທຸກສ່ຳໃດແຮ່ງທຸກສ່ຳ. ອໍ ແຮ່ງລຳບາກ. ເຄີຍຂໍນຳເພິ່ນຢູ່ບໍ່ ແບບວ່າ ຂ້ອຍທຸກຂ້ອຍຍາກ ຂ້ອຍບໍ່ມີນີ້ແຫຼະ ຮີດຄອງກະເວັ້ນໄປແດ່ກັນບໍ່ໄດ້ບໍ່? ບໍ່ ຫາເຂົາຖ້າແລ້ວ ບາດນີ້ຍັງໄດ້ຢູ່ ເຂົາວ່າໄດ້ ຖ້າບັກມ່ວງເອົາເມຍນັ້ນແຫຼະ. ເຂົາເຮັດຢູ່ພຸ້ນ ເອົາ ຂໍເອົາແຕ່ພຸ້ນມາຈຳຢູ່ພີ້ກໍໄດ້. ອໍ ເຮົາບໍ່ໄດ້ເອົາເປັນໂຕຕິ ງົວຄວາຍ? ບໍ່ ເອົາແຕ່ແບບນ້ອຍໆ ນ້ອຍໆ ຄະແນນວ່າຊີ້ນມັນຫັ້ນນະ. ອໍ ຄະແນນວ່າຊີ້ນຄວາຍ. ແຕ່ວ່າຄັນໄປຊື້ໝູນີ້ກໍອັນແນວລະນ້ອຍນີ້ມັນແພງແທ້ໆໃດ໋. ລະດັບ 1000 ບາດຂຶ້ນໄປໂລດໄດ໋ ພີ່ນ້ອງເອີຍ. ຫົວມັນອີກເດ້. ໝູກໍຈັກໄດ້ ແພງເດີ. ອັນເຮົາເອົາ ຫົວມັນ ມັນແມ່ນ 1000 ດຽວນີ້. ປະມານນັ້ນ. ເຈົ້າຊິຫາຢູ່ໃສ? ນັ້ນແຫຼະ ຖ້າໝາກມ່ວງນັ້ນແຫຼະ. ເຂົາເຮັດດອງໝາກມ່ວງນີ້. ກະຈ້ຳ ຖ້າເອົາມາຈ້ຳນີ້ກະຖືວ່າແລ້ວເນາະ. ເຫັນແຕ່ຄົນເອົາມາຈ້ຳ ເອົາສອງຖ້ວຍໜຶ່ງສອງຖ້ວຍແລ້ວພໍ. ໝໍຖ້ວຍນະ ຄົນລະເຄິ່ງລະເຄິ່ງແລ້ວພໍ. ອັນນີ້ຄືຮີດຄອງອັນລາວເທິງເນາະ. ຮີດຄອງລາວເທິງຈະເປັນແບບນີ້ ພໍ່ແມ່ພີ່ນ້ອງ. ອັນນີ້ຄືແມ່ປ້າເວົ້າສູ່ຟັງກ່ຽວກັບການດຳລົງຊີວິດຂອງແມ່ເຖົ້ານີ້ເນາະ. ເວົ້າຜິດເວົ້າຖືກຢູ່ເຮົາກໍໄດ້ ຂອງແມ່ເຖົ້ານີ້ເພິ່ນກະຢູ່ກັນແບບນີ້ແຫຼະ ພໍ່ແມ່ພີ່ນ້ອງ. ເຂົ້ານ້ຳຊຳປາກະອຶດເນາະ ນ້ຳໃນໄຟຜືນກະ ນ້ຳນີ້ກະພໍໄດ້ແຕ່ນ້ຳຝົນ. ບັດອັນນີ້ນີ້ເດ້ ບັດດອກຟືນດອກໄຟນີ້ເດ້ ເຈົ້າໃຊ້ນຳເຂົານີ້ ເຂົາເອົາແບບໃດ? ດອກຟືນອັນນີ້ ຂ້ອຍໃຊ້ຫວ່າງເພິ່ນຕາຍຫັ້ນເດ້. ອໍ ຂ້ອຍຊື້ສາຍນີ້ ຊື້ສາຍເງິນລູກມາແຕ່ໄປຮັບຈ້າງຢູ່ພຸ້ນຫັ້ນ ເງິນລາວ 2 ລ້ານ ຂ້ອຍຊື້ໝົດເລີຍ ພໍດີ 8 ແສນສາຍນີ້. ສາຍ 8 ແສນ. ເໜັງມາແຕ່ພຸ້ນເລີຍ ສາຍພຸ້ນ ເຮືອນພໍ່ມ່ວງພຸ້ນ. ອໍ ຂໍໃຊ້ນຳເພິ່ນບໍ່ໄຟນີ້? ຂໍໃຊ້ນຳເພິ່ນ. ເອົາ ບັດນີ້ບັດຍາມເສຍໄຟນີ້ເດ້ຊະ? ອັນນີ້ຫັ້ນ ຊ່ອຍເພິ່ນບໍ່? ລາວກໍວ່າ ຫັ້ນວ່າຢາກປົດແລ້ວກໍເສຍນຳກັນວ່າ. ອໍ ຫັ້ນວ່າຢາກແຈ້ງ ລາວວ່າເສຍນຳກັນ 20 ພັນ ເດືອນໜຶ່ງ. ເດືອນໜຶ່ງ. ບັດລາວເດ້ ລາວໄດ້ເສຍເທົ່າໃດ? ລາວກໍ 20 ພັນຄືກັນແຫຼະ. ເວລາມັນລົງຫັ້ນຂຶ້ນຫັ້ນ 50 ລາວວ່າ. ອໍ ມັນຂຶ້ນມັນລົງເນາະ. ມັນກະລຳບາກບໍ່ ໃຊ້ນຳໝູ່ນີ້? ເອົ້າ ລຳບາກແຫຼະ. ລຳບາກເນາະ. ລຳບາກແຫຼະ ໃຊ້ນຳໝູ່. ຮອດເດືອນມາພັດໄດ້ໄປຈ່າຍຄ່າໄຟນຳໝູ່ອີກ. ພັດຈັກຊິຊື້ເຂົ້າອີກ. ເດືອນນີ້ຈ່າຍແລ້ວເດ້. ຈ່າຍແລ້ວ ເດືອນໜ້າອີກ. ອໍ ແຕ່ລະເດືອນນີ້ 20 ພັນ 20 ພັນຢູ່ຫັ້ນ. 20 ພັນ. ໃຊ້ ຫວ່າງເດືອນໂຕນັ້ນຫັ້ນ ຂ້ອຍເສຍ 50 ພັນ. ປາດໂທ້ 50 ພັນກໍຫຼາຍເຕີບເດ້ພີ່ນ້ອງເອີຍ. ຫຼາຍເຕີບ. ປະມານ 20 ຂ້ອຍບໍ່ມີເງິນ ຂ້ອຍວ່າ ເອົ້າ ເທົ່ານີ້ແຫຼະ 20 ພັນໄດ້ ຂ້ອຍບໍ່ມີເງິນ. ຢາກຕ້ອງວ່າ ໝົດໄດ້ເລີຍ ເງິນຫັ້ນ 20 ພັນ ວ່າໝົດ ໝົດກໍໝົດວ່າ. ເທົ່າໃດເຂົາເອົາຫັ້ນ 40 ມາຂ້ອຍ 20 ພັນ ເຈົ້າ 20 ພັນວ່າ. ອໍ ເພິ່ນເລີກອາຍາຕະກົງ ອາຍາຕະກົງກອງຫັ້ນເດ້. ອໍ ແມ່ປ້າກອງ ແມ່ເຖົ້າກອງ. ເຖົ້າກອງ. ແລ້ວກໍໄດ້ເສນຳເພິ່ນເນາະ. ໄຟຟ້າກໍບໍ່ມີ ພໍ່ແມ່ພີ່ນ້ອງເອີຍ. ໄດ້ ໄດ້. ອໍ ລູກ ແຕ່ວ່າ ຢາກແຈ້ງ. ແມ່ນແຫຼະ. ອັນໝົດໄຟແລ້ວ ໂອ້ຍ ແມ່ເອີຍ ງົບໃນຫາເກັບກິນຫຍັງກໍບໍ່ເຫັນນີ້. ເຮັດຢູ່ເຮັດກິນກໍຍາກເນາະ. ຍາກ. ບັດແຮ່ງເປັນຜູ້ຍິງອີກ ໂອ້ຍ ເນາະ ເຂົາກໍມັກຄວາມສະຫວ່າງ ຜູ້ຍິງກໍຕ້ອງແນວນັ້ນຢູ່ແລ້ວ ພໍ່ແມ່ພີ່ນ້ອງ. ຄັນຊິໃຫ້ເຂົາຢູ່ມືດໆຄຶ້ມໆນີ້ ເຂົາມີຢູ່ ແລ້ວມັນຈະປົບໂລດໄດ໋. ມັນຢ້ານເດັກນ້ອຍຫັ້ນ. ເຂົາຢາກຢູ່. ອັນນີ້ກະເປັນສິ່ງທີ່ແມ່ປ້າເວົ້າມານີ້ກະ ໂອ້ ຖືວ່າສົມຄວນຢູ່ ພໍ່ແມ່ພີ່ນ້ອງເອີຍ. ຍາມນ້ຳຍາມໃນບໍ່ມີນ້ຳໃຊ້ອີກ. ຝົນບໍ່ຕົກນີ້ກະ ຕົກແລ້ງມານີ້ກະ ລຳບາກອີກ ໄປຫາບ ຈັກຊິໄປຫາບຢູ່ໃສ. ເຮົາເຫັນຢູ່ຕອນນັ້ນເພິ່ນໄປຫາບຂ້າງທາງພຸ້ນມາ. ຫາບນ້ຳ ຫາບມາແຕ່ຫ້ວຍພຸ້ນແຫຼະ ແຕ່ໜອງເຂົາພຸ້ນແຫຼະເນາະ. ເຂົາຢາກໃຊ້ຢາກເອົາ ຄືແມ່ມິວຫັ້ນນະ ຢາກເອົານ້ຳເພິ່ນຫັ້ນກະ ໂຕພັດບໍ່ມີເງິນເສຍໝູ່. ອໍ ຄັນເອົານ້ຳເພິ່ນພັດໄດ້ເສຍເງິນຄ່ານ້ຳອີກ. ກໍໄດ້ ໄດ້ນ້ຳຊ່ອຍເພິ່ນອີກເດ້ ພໍ່ແມ່ພີ່ນ້ອງ. ໄດ້ນ້ຳ. ນີ້ ຕົວນີ້ກໍເປັນອີກຢ່າງໜຶ່ງອີກ ຕົວນີ້ກໍ ບັດອັນດິນດອນຕອນຫຍ້ານີ້ເດ້ຊະ ອັນນີ້ດິນຕົວເອງບໍ່? ດິນຊື້ດິນພໍ່ທາງໃນ. ອໍ ແພງນະ ຫຼັກ ຫຼັກໃກ້ໆກັບອັນນັ້ນ ອາຕິໂຍ ໃນນ້ຳນີຫັ້ນ ໃກ້ກັບເສົາເຮືອນນີ້ນະຫວາ? ລາວ ເສົາຕົວນັ້ນຫະ. ລາວກໍຄາຕົວນັ້ນຕັດໃສ່ກົກ ອັນນັ້ນ ກົກມະກອກ. ອໍ ຂຶ້ນໄປພຸ້ນເລີຍ. ຂຶ້ນໄປພຸ້ນເລີຍ. ອັນນັ້ນຂອງແມ່ຕ້ຽວ. ໂຕນີ້ຫັ້ນ ພາກນີ້ຫັ້ນ ກຽງລຳ. ອໍ ກຽງລຳ. ເຈົ້າເດ້ ລົງມາພີ້. ນີ້ ຂ້ອຍເຂດໂຕນີ້. ອໍ ແນ່ ບັດເຈົ້າປຸກເຮືອນເດ້? ໄປໃສ່ງົວນີ້ ເຂດບ່ອນຂ້ອຍທາງນີ້. ອໍ ບັດເຈົ້າປຸກເຮືອນເດ້ຊະ? ເຂດນີ້ຂຶ້ນໄປຮອດກຸກດູນັ້ນ. ອໍ ໄປທາງໂຕນັ້ນ. ມັນກໍບໍ່ໄດ້ຫຼາຍເນາະ. ໄດ້ຫຼາຍ. ບັດເຈົ້າປຸກເຮືອນອີກເດ້ ເຈົ້າຊິຍ້າຍໄປທາງໃດບັດ? ຈັກ ຂ້ອຍຊິຍ້າຍທາງໃດ. ອັນນີ້ມັນຢູ່ທາງກາງເລີຍເນາະ ເວົ້າແລ້ວກະ ຄັນຍ້າຍໄປພຸ້ນກະໃກ້ໜອງສະເນາະ. ໃກ້ໜອງສະເຂົາຫັ້ນກະ ໂຕນັ້ນຫັ້ນເປັນຄ່ອຍໆອີກ. ແບບວ່າຫຼຸບລົງອີກ ພໍ່ແມ່ພີ່ນ້ອງ. ຫຼຸບລົງອີກ. ຄັນຂຶ້ນເທິງໄປນີ້ກະບໍ່ໄດ້ຮອດແມັດເດ້ນີ້ ກະດິນເຂົາແລ້ວເດ້ນີ້ເນາະ. ດິນເຂົາບໍ່ຮອດແມັດຊ້ຳ. ໂອ້ຍ ເພິ່ນຫັ້ນແນວນັ້ນ ເພິ່ນວ່າ ຍັງບໍ່ໄດ້ນັ້ນຫັ້ນ ລາວກໍບອກຢູ່ ລາວວ່າຫັ້ນ ໝູ່ເຈົ້າຢາກປຸກກໍປຸກທາງພຸ້ນເດີ ໃຫ້ຂ້ອຍປຸກເຮືອນທາງພຸ້ນ ຍາກ ໃກ້ດິນໃກ້ທາງພຸ້ນບໍ່? ຂ້ອຍຂີ້ຄ້ານຢາກຢູ່ດິນໝູ່ທາງພຸ້ນ. ຢ່າໄປຢູ່ນະດິນໝູ່ ຄັນໄດ້ປຸກກໍຢູ່ດິນຕົວເອງໂລດ ສະບາຍ. ດິນ ອັນນີ້ກໍດິນຊື້ ດິນພໍ່ທາງໃໝ່ຫັ້ນເດ້. ແຕ່ເກົ່າບໍ່ໄດ້ມີດິນ. ແຕ່ເກົ່າ ແສນໜຶ່ງຊື້ນີ້. ພໍ ແສນກີບ. ຕັ້ງແຕ່ເງິນຂາວແສນກີບ ພໍ່ແມ່ພີ່ນ້ອງເນາະ. ລາວຊື້ໄວ້ ພໍ່ທາງໃໝ່ວ່າ ນີ້ຂ້ອຍຊິຂາຍ ພໍ່ສະຫວັດວ່າ ຂາຍດິນ. ພໍ່ເຖົ້າສວດກໍຊື້ເອົາເສເນາະ. ຊື້ໄວ້ວ່າ ອ້າວ ຊື້ກໍຊື້ ຂໍນຳໄດ້ເປົ່າວ່າ ລາວວ່າ ຂ້ອຍບໍ່ມີບ່ອນປຸກເຮືອນນີ້ ເພາະວ່າດິນເຂົາກໍຢູ່. ຄັນເຈົ້າໄປປຸກຢູ່ດິນໝູ່ ໝູ່ເຮົາຍ້າຍ ພັດຈຳເປັນອີກເດ້ຫະ ເຈົ້າຊິໄດ້ເສຍເງິນຫຼາຍ ຫຼາຍຕໍ່ອີກ. ຫຼາຍເດ້. ນ້ຳກິນນີ້ເຈົ້າໄດ້ຕອງເອົາເນາະ. ໄດ້ຕອງໃສ່ກະປູອີກ ພໍ່ແມ່ພີ່ນ້ອງເອີຍ. ເອົ້າ ຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ ດຽວມື້ແລງເຮົາຈຶ່ງຊິມາສອບຖາມແມ່ປ້າອີກເທື່ອໜຶ່ງ. ອັນນີ້ກໍຄືເພິ່ນໄດ້ ຊິອອກ ເວົ້າ ເກາະເຂົ້າ ໄດ້ເວົ້າສູ່ຟັງແຫຼະ ມື້ນີ້ເພິ່ນຊິໄປເກາະເຂົ້າ ມື້ແລງເຈົ້າກູ້ເຮົາມາເລີຍບໍ່? ເອົາແບກເຂົ້າມາຕາກຢູ່ພີ້ເລີຍ. ຂ້ອຍຊິໄປຊື້ເອົາກະສອບ ຂ້ອຍຊິເກາະເອົາແຕ່ຫ່ວງມັນ ຂ້ອຍຍັດໃສ່ເກາະແລ້ວຍັດໃສ່ແລ້ວຫາບເອົາເມືອເອົາ ເນາະ ບໍ່ຕ້ອງແບບແບກມາທາງເຜືອງເນາະ. ເຮັດແບບ ມັນຍາກຫຳ ເຈົ້າໄປເຮັດນັ້ນ ເຈົ້າຊິໄປເອົາມ້ຽນຢູ່ໃສ ຖຽງກໍມັນຫົວຍາມ ຍາມ ບໍ່ມີບ່ອນໄວ້. ໂຕນີ້ກໍຍາກແຫຼະ ພໍ່ແມ່ພີ່ນ້ອງເອີຍ. ເພິ່ນຊິໄປຊື້ເອົາກະເປົາມາໃສ່ເອົາ ເພິ່ນວ່າ. ຊື້ກະເປົາໃສ່ ຍັດໃສ່ ເກາະເອົາແຕ່ຫ່ວງມັນ ແລ້ວຍັດໃສ່ລາມ. ເພື່ອໃຫ້ມັນສະດວກສະບາຍບ່ອນຕາກອີກເນາະ. ເອົ້າ ມື້ແລງເຮົາຈັ່ງຊິມາຫາເຈົ້າໃໝ່ເດີແມ່ປ້າເດີ. ໂດຍ ໂດຍ. ຄລິບນີ້ກໍຂໍຂອບບຸນຂອບຄຸນທ່ານຜູ້ຊົມທີ່ຮັບຊົມເບິ່ງແມ່ເຖົ້າສົມ ຢູ່ບ້ານກະລາງ ພໍ່ແມ່ພີ່ນ້ອງເນາະ. ເອົ້າ ເພິ່ນກໍຊິໄດ້ກິນເຂົ້າກິນປາແລ້ວ ເພິ່ນກໍຊິໄດ້ອັນນ່າ ອອກໄປນາພຸ້ນແຫຼະ ຕອນນີ້ກໍໄດ້ ສວຍແລ້ວ ຢ້ານງົວໄປກິນເຂົ້າອີກເນາະ. ໂດຍ. ເອົ້າ ວິດີໂອໜ້າພໍ້ກັນເມີ FC ທຸກຄົນທຸກທ່ານ. ຄລິບນີ້ກໍຂໍໃຫ້ FC ທຸກຄົນທຸກທ່ານເນາະ ພິຈາລະນານຳກັນ ເຮືອນແມ່ເຖົ້າສົມ. ອ້າວ ໄປແລ້ວ ພໍ່ແມ່ພີ່ນ້ອງ ສະຫວັດດີຄັບ ສະບາຍດີ.